ບາຍດີເດີພີ່ນ້ອງ ສະບາຍດີເດີ. ມື້ນີ້ມາອັນນັ້ນເນາະ ມາລ້າງທາດ ມາທຳຄວາມສະອາດທາດແມ່ກັບພໍ່ເນາະ. ທາດພໍ່ກັບທາດແມ່ເພິ່ນຢູ່ນຳກັນເນາະ ໃສ່ນຳກັນ. ຂູດນີ້ອອກກ່ອນເນາະ ທຽນເນາະ ທຽນ ຂີ້ທຽນ ຂູດຂີ້ທຽນ ທີ່ຄູບາເພິ່ນສັນເຂົ້າແລ້ວນະ. ບັນຍາກາດໃນວັດພີ່ນ້ອງ ດອກຄູນກໍງາມໆ ດອກຄູນຫຼາຍອີ່ຫຼີໃດ໋. ບັນຍາກາດໃນວັດ ຕົ້ນຕານກໍຫຼາຍໆ ຕົ້ນຕານ ມີໄດ້ ມີບໍ່ວ່າ ເພາະວ່າ 20-30 ຕົ້ນເນາະ ຮອດໄດ້ເນາະ. ນີ້ຕົ້ນໜຶ່ງນີ້ ໝາກມ່ວງນີ້ກໍມີຕົ້ນໜຶ່ງນີ້ ນຳ ຫຳ ໝາກມ່ວງຕົ້ນໜຶ່ງຢູ່ ໝາກມ່ວງກໍຫຼາຍໆ ໝາກມ່ວງ. ນີ້ ໂອ້ ໝາກມ່ວງນີ້ພຸ້ນ ມ່ວງອັນນັ້ນເນາະ ມ່ວງ ກສ ເນາະ ມ່ວງອັນ ທາງລາວກໍແມ່ນໝາກມ່ວງຍາດປູ ມ່ວງ ກສ. ຖ້າມັນສຸກແລ້ວ ເຮົາກໍເອົາເຂົ້າມາຍັດໃສ່ຫັ້ນນະ ມ່ວງຍາດໂບກ ທາງບ້ານບໍ່ພັນຈະເອີ້ນນະ. ແລ້ວມາທຳຄວາມສະອາດອັນທາດເນາະ ໃຫ້ພໍ່ກັບແມ່ເນາະ ປີໃໝ່ກັບພີ່ສາວ. ຈັກໜ້ອຍຊິລ້າງຊິຖູເນາະ ດຽວໄປບູຊາອັນນ້ຳເນາະ ນ້ຳຢູ່ໃນວັດກ່ອນ ຈັ່ງຊິໄດ້ເອົາມາລ້າງ. ຕອນນີ້ກໍປັດກວາດໄປກ່ອນ. ຊັ້ນແລ້ວແຕ່ເພິ່ນຄືບໍ່ລົງມາຢູ່. ສະບາຍດີເດີພີ່ນ້ອງ ບໍ່ທັນມາອັນນັ້ນເນາະ ລ້າງທາດພໍ່ກັບແມ່ເນາະ ປີໃໝ່ເນາະ ປີໃໝ່ ສົງການປີໃໝ່ລາວ ຕ້ອງລ້າງກ່ອນເນາະ ລ້າງແລ້ວຈັ່ງມາຫົດສົງນ້ຳອົບນ້ຳຫອມເນາະ ລ້າງທຳຄວາມສະອາດ. ຕົ່າ ວັດວັງເຕົ່າ ເມືອງໂພນທອງ ແຂວງຈຳປາສັກ ລາວໃຕ້ເດີພີ່ນ້ອງ. ດອກຈຳປາກໍງາມໆ ພີ່ນ້ອງ. ມັນກະລ້າງແລ້ວເລີຍເນາະ ລ້າງທາດເນາະ ລ້າງບ້ານ ລ້າງເຮືອນພໍ່ແມ່ແລ້ວລະ. ດອກຄູນກໍງາມໆ ພີ່ນ້ອງ. ບັນຍາກາດດີ ຮົ່ມເຢັນ. ບັນຍາກາດໃນວັດ. ກັບມາຕອນນັ້ນ ໃນຫ້ອງ ຫໍກອງເພິ່ນກໍເຮັດແລ້ວ ມື້ຫວ່າງອັນເດືອນຫຼັງນີ້ເນາະ ທີ່ບົວພັນມາຖ່າຍເນາະ ເພິ່ນກໍເຮັດແລ້ວເນາະ ເພິ່ນສະເຫຼີມສະຫຼອງແລ້ວ ສະເຫຼີມສະຫຼອງຫໍກອງແລ້ວ. ດອກອັນນີ້ງາມໆ ດອກຄູນ ດອກຄູນກໍງາມໆ. ລູບກ້ອງບໍ່ຫະ? ບັນຍາກາດພາຍໃນ. ເອົາລູບໆ ຂໍໃຫ້ສົມດັ່ງປາດຖະໜາ. ນີ້ລ້າງແລ້ວ ລ້າງແລ້ວ. ລ້າງແລ້ວ. ລ້າງຢູ່ ລ້າງຢູ່ ໄດ້ແລ້ວຊັ້ນນະ ໄດ້ແລ້ວ ໄດ້ແລ້ວຊັ້ນນະ. ລ້າງຢູ່ແຕ່ບໍ່ແຫ້ງ ລ້າງຢູ່ແຕ່ບໍ່ແຫ້ງ ໝາຍຄວາມວ່າຖືກບໍ່ຫຼາຍ ຈັກປະມານ 2,000 ກີບ ປະມານ 2,000 ກີບນີ້ແຫຼະ ບໍ່ຫຼາຍດອກ.